ສະບາຍດີທຸກຄົນ, ເຮົາຈະພາກັນມາຝຶກການອອກສຽງບາງສຽງທີ່ເປັນສຽງພິເສດທີ່ຈະບໍ່ຄ່ອຍມີໃນພາສາລາວ. TH ຈະມີສາມສຽງ, ຖ້າຢູ່ໜ້າຄຳສັບຈະອອກ the ຄືຕົວ ດ ແຕ່ຕື່ມລົມ the ບໍ່ແມ່ນ ດ ລ້າໆເດີ້. ຖ້າ ດ ລ້າໆນີ້ ມັນຈະແບບເດາະລີ້ນທຳມະດາ ດ ດ ດ ແຕ່ວ່າ TH ມັນຈະມີການກັດລີ້ນໜ້ອຍໜຶ່ງ ແລ້ວກະຕື່ມລົມໄປພ້ອມ the the the. ຍົກຕົວຢ່າງ this these that those than then the. ຄຳນີ້ຫຼາຍຄົນຈະອອກສຽງຜິດ, ສ່ວນຫຼາຍເຂົາຈະອອກ the ແບບສັ້ນໆ ແບບຂາດລົມ, ມັນຜິດ. ຄວນອອກແບບຍາວໆ ໂດຍມີລົມຫຼາຍໆ the ອັນນີ້ຈຶ່ງຖືກຕ້ອງ. ຕໍ່ໄປ them there their their. ສາມຄຳທີ່ຜ່ານມານີ້ສຽງດຽວກັນໝົດ. Therefore they though although. ບາງຄັ້ງ TH ຢູ່ໜ້າຄຳສັບຈະອອກໜັກ ຄື ຕໍຕາ ແຕ່ຕື່ມລົມພ້ອມ the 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 ບໍ່ແມ່ນ ຕະ. ຖ້າແມ່ນ ຕະ ນີ້ມັນເປັນອອກຄືໂຕ ຕໍຕາ ຕໍຕາ. ສັງເກດເດີ້ ຄັນເຮົາເວົ້າ ຕໍຕາ ນີ້ ເຮົາບໍ່ໄດ້ກັດລີ້ນ ເຮົາເດາະລີ້ນລ້າໆ ແຕ່ the the ນີ້ກັດລີ້ນໄປພ້ອມ. ຍົກຕົວຢ່າງ thank thanks thank you thick thin thing think thought thoughtful through thirst thirsty thumb thump thrust throw through. ສັງເກດວ່າມີສອງຄຳສັບທີ່ອອກສຽງດຽວກັນ through ແບບນີ້ ກັບ through ແບບນີ້. ເມື່ອໃດ TH ຢູ່ຫຼັງຄຳສັບ ຈະອອກສຽງ ໝາຍຄວາມວ່າກັດລີ້ນແລ້ວປ່ອຍລົມໄປພ້ອມ ແຕ່ບໍ່ມີສະຫຼະ. ສຳຄັນແມ່ນກັດລີ້ນຕອນທີ່ປ່ອຍລົມ. ຖ້າວ່າບໍ່ກັດລີ້ນຕອນປ່ອຍລົມ ຈະອອກສຽງຜິດ, ມັນຈະກາຍເປັນສຽງ S ນີ້ສຽງ S ສຽງ TH ຈະເປັນ ຍົກຕົວຢ່າງ bath bath ນີ້ແປວ່າບ່ອນອາບນ້ຳ ຫຼື ການອາບນ້ຳ. ແຕ່ຖ້າວ່າເຮົາຖອນລີ້ນຕອນປ່ອຍລົມ ມັນຈະອອກ bass bass ນີ້ເປັນຄຳສັບໃໝ່ແລ້ວ ມີຄວາມໝາຍໃໝ່ແລ້ວ. Bass ແປວ່າປາຊະນິດໜຶ່ງ. ອີກຂໍ້ສຳຄັນກໍແມ່ນ ບໍ່ໃຫ້ອອກ bat ຄືຕົວ ທ ທີ t bat ນີ້ກໍບໍ່ຖືກຄືກັນ. ນີ້ຈະປ່ຽນຄວາມໝາຍ. ອັນນີ້ຈະເປັນຕົວເຈຍ bat ຫຼືວ່າໄມ້ຕີກໍແມ່ນ. ຄຳຕໍ່ໄປທີ່ມີ TH ຢູ່ທ້າຍແມ່ນ math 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 ນີ້ແປວ່າຄະນິດສາດ. ພະຍາຍາມບໍ່ອອກສຽງ mat. ນີ້ແມ່ນ MAT ແປວ່າສາດ ແລ້ວການອອກສຽງຈະຂາດລົມ mat ມີແຕ່ທ້າຍສຽງຕົວ ທ ຊື່ໆ ທ ທ ຫຼືບໍ່ໃຫ້ອອກ mass ອັນນີ້ກໍຜິດຄືກັນ mass ອັນນີ້ຈະສະກົດ MASS mass. ຄຳຕໍ່ໄປທີ່ມີ TH ຢູ່ທ້າຍ both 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 ແປວ່າທັງສອງ ທັງສອງຄົນ ທັງສອງສະຖານະການ ແລ້ວແຕ່. ອັນນີ້ຕ້ອງມີລົມຫຼາຍໆຢູ່ທ້າຍ both. ຖ້າວ່າໄປອອກ bot bot ນີ້ມັນຈະບໍ່ມີຄວາມໝາຍ ແລ້ວກໍຂາດລົມ ແລ້ວກໍບໍ່ໃຫ້ອອກ both both ອັນນີ້ກໍກາຍເປັນສຽງ s ທ່ອນລີ້ນໄວເກີນ ຕ້ອງຄ້າງລີ້ນ both. ຄຳຕໍ່ໄປ with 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 ແປວ່າກັບ ຫຼືດ້ວຍ. ພະຍາຍາມບໍ່ອອກ with with ອັນນີ້ຈະອອກສຽງ WIS ບໍ່ມີຄວາມໝາຍ with ແລະພະຍາຍາມບໍ່ອອກ wit ນີ້ຈະສະກົດ WIT wit ແປວ່າປັນຍາ. ສະຫຼຸບແລ້ວ TH ນີ້ຈະອອກສຽງຂ້ອນຂ້າງຈະຍາກສຳລັບຄົນທີ່ຮຽນໃໝ່. TH ນີ້ມີການກັດລີ້ນ ແລະປ່ອຍລົມໄປພ້ອມກັນ. ຖ້າວ່າເຮົາຖອນລີ້ນກ່ອນແລ້ວຈຶ່ງປ່ອຍລົມ ມັນຈະອອກສຽງອື່ນ ຍົກເຊັ່ນ ສຽງ S ນີ້ບໍ່ມີລີ້ນ ບໍ່ໄດ້ກັດລີ້ນ ກັດລີ້ນຈະເປັນ ຫຼືບາງຄົນຈະອອກ ທ ທ ອັນນີ້ກໍລົມບໍ່ພໍ ມັນອອກສຽງຕົວ ທ ທ ລ້າໆ ແຕ່ມັນຂາດລົມ ຕ້ອງອອກ Okay guys, that's it for this lesson. If you learned something and want to learn more, click on like, subscribe, and share with your friends.